ອີກນີ້. ແຊບ. ໃຫ້ເຫັນອີກນຳເດີ. ແຊບບໍ່? ໃຫ້ງາມ. ແຊບພີ່ນ້ອງເອີຍ ນະ. ກິນແລ້ວລົງຢູທູບເລີຍບໍ່ເນາະ? ຄືບໍ່ເວົ້າແບບຄົນໄທ? ເອົ້າ ເກັ່ງກ້ອງນີ້ຕິ. ຄືບໍ່ເວົ້າແບບຄົນໄທ? ມືຢ່າບັງກ້ອງ. ແກງກ້ອງເດີ ຍຸງແມ່ກີ້. ເອົາແຫຼະ ໄປ. ເວົ້າເປັນຄົນໄທ. ແຊບຫຼາຍພີ່ນ້ອງເອີຍ. ແຊບບໍ່? ແຊບ. ເບິ່ງອັນນີ້ ເວົ້າເຂົ້າປຸ້ນບ້ານເຮົາ. ຄັນເຈົ້າກິນເບິດ ຂ້ອຍຊິຖ່າຍ ຂ້ອຍຊິບີບເດີ. ໄປແກງກ້ອງ ແວ່ຊື້ຮອບເດິກ ຫິວເຂົ້າ. ຢ່າບັງກ້ອງຕິ. ຢ່າຟ້າວ ຢ່າຟ້າວ. ໂອ້ຍ ຕັງ ເຮັດ ເອົາອັນນັ້ນ ເຈ້ຍມາໃຫ້ພໍ່ແດ່ລູກ. ເຈ້ຍທິດຊູ ຖາມແມ່ຕິຢູ່ໃສ? ແມ່ ເຈ້ຍທິດຊູເດ້. ມັນເບິດ. ກິນເລີຍ. ເປັນຕາແຊບຢູ່ບໍ່? ຊິມີປາແດກ ບໍ່? ມັນເຜັດບໍ່ຂຶ້ນບໍ່? ຕຳເຂົ້າປຸ້ນພີ່ນ້ອງເອີຍ. ຖ່າຍຢູ່ໃສ? ຢາກໃສ່ມືຫຍຸ່ມຢູ່ ບັນທຶກຢູ່ບໍ່ລະນີ້? ໂອ້ຍ ມັນຈັ່ງໃດວະ? ໄປໄປ ພໍ່ກິນແດ່ຕິເຈ້ຍເອີຍ. ກິນ ຂ້ອຍອີ່ມແລ້ວນີ້. ກິນແດ່ຕິ ປາແດກ. ຮະ? ຢ່າຊູມກ້ອງເດີ. ໂຕເຮົາມັນເບິດ ເສຍດາຍມັນເດີ. ໄດ້ບາງທີເນາະ. ທີ່ຈິງມັນຕ້ອງຜັກກາດຫໍ່ເນາະ ຜັກກາດຂາວ. ຄັນຮົ່ມໃໝ່ຢູ່ອັນນັ້ນ ຫ້ອງການ ຂ້ອຍບໍ່ໄດ້ເຂົ້າໃນ ຂ້ອຍບໍ່ໄດ້ເຂົ້າຫ້ອງການມື້ນີ້. ມື້ອື່ນ. ອຍເດ້ ວ່າໄປໂຮງຮຽນ ຝົນທັບຫົວຢູ່. ແຊບຫຼາຍພີ່ນ້ອງເອີຍ ກິນ ກິນ. ກິນເຂົ້າຢາກນ້ຳ ມາເດີພີ່ນ້ອງ. ແຊບບໍ່? ເອົາຍິ້ມງາມໆໜ່ອຍເດີ ສົດເອົາເດາະ. ແຊບ. ກິນລູກກິນ. ມາເດີ ມາກິນຕຳບັກຫຸ່ງ ຕຳເຂົ້າປຸ້ນ. ມາເດີພີ່ນ້ອງ. ຄ່ຳ ມາເດີພີ່ນ້ອງ.